ຊຽງຂວາງ ພູກູດມີໄຊ ທົ່ງໄຫຫີນລືນາມ ສາວງາມເມືອງພວນ ເຊີນຊວນທ່ຽວຊົມແຂວງວີລະຊົນ ເປັນຄຳຂວັນຂອງແຂວງຊຽງຂວາງ ທີ່ຂຶ້ນຊື່ລືນາມວ່າເປັນດິນແດນແຫ່ງທົ່ງໄຫຫີນ ອັນເປັນໜ້າອັດສະຈັນໃຈແຫ່ງໜຶ່ງຢູ່ໃນ ສປປ ລາວ. ແຂວງຊຽງຂວາງຕັ້ງຢູ່ທາງພາກເໜືອຂອງ ສປປ ລາວ ມີເນື້ອທີ່ທັງໝົດ 16,000 ກິໂລຕາແມັດ, ມີປະຊາຊົນຫຼາກຫຼາຍຊົນເຜົ່າອາໄສຢູ່ປະມານ 300,000 ຄົນ ແລະ ປະກອບດ້ວຍເຈັດຕົວເມືອງຄື ເມືອງແປກ, ເມືອງຄູນ, ເມືອງຄຳ, ເມືອງຜາໄຊ, ເມືອງກູດ, ເມືອງໜອງແຮດ ແລະ ເມືອງໝອກ. ແຂວງນີ້ປຽບສະເໝືອນວິມານແຫ່ງທຳມະຊາດຈອມດອຍທີ່ງົດງາມ ແລະ ອາກາດໜາວເຢັນເກືອບຕະຫຼອດປີ. ຍ້ອນຕັ້ງຢູ່ເທິງພູພຽງສູງກວ່າລະດັບນ້ຳທະເລ 1,200 ກວ່າແມັດ, ເຊິ່ງມີສາຍານາມວ່າ ສະວິດເຊີແລນເມືອງລາວ. ແຂວງຊຽງຂວາງເປັນຈຸດຍຸດທະສາດສຳຄັນໃນປະຫວັດສາດ, ໂດຍສະເພາະໃນປາງສົງຄາມທີ່ຖືກຮຸກຮານໂດຍຈັກກະພັດລາຊະວົງຂຶ້ນແບບໃໝ່. ມາຮອດປັດຈຸບັນ, ແຂວງດັ່ງກ່າວໄດ້ຮັບການພັດທະນາຂຶ້ນຢ່າງຫຼວງຫຼາຍ ແລະ ມີແຫຼ່ງທ່ອງທ່ຽວທີ່ສຳຄັນ ແລະ ໜ້າດຶງດູດຫຼາຍແຫ່ງ. ເມື່ອເດີນທາງໄປທ່ຽວຊົມແຂວງຊຽງຂວາງ, ນອກຈາກທ່ານຈະໄດ້ເຫັນຄວາມສວຍງາມຂອງສະຖານທີ່ຕ່າງໆແລ້ວ, ທ່ານກໍຍັງສາມາດຊິມອາຫານພື້ນເມືອງທີ່ມີລົດຊາດແຊບຊ້ອຍ ແລະ ມີຊື່ສຽງໂດ່ງດັງ, ໂດຍສະເພາະແມ່ນລາບນົກແອ່ນຕຸ້ມ, ເຂົ້າໄກ່ນ້ອຍ, ເຫັດຫວາຍ ແລະ ຊຸບຜັກໃບຈອມ, ພ້ອມທັງມ່ວນຊື່ນກັບການຟັງສຽງຂັບລຳຊຽງຂວາງ ອັນເປັນເອກະລັກຂອງແຂວງນີ້ອີກດ້ວຍ. ໄຫຫີນອັນໃຫຍ່ຫຼວງຈຳນວນຫຼາຍຮ້ອຍໄຫ ຢັງຢາຍໄປທົ່ວຕາມທົ່ງຫຍ້າອັນຂຽວງາມແຫ່ງນີ້. ເປັນເວລາຫຼາຍພັນປີແລ້ວ ທີ່ສິ່ງທີ່ເປັນປິດສະໜາໜ້າງຶດງໍ້ອັດສະຈັນໃຈ ກໍຄື ຈົນເທົ່າທຸກມື້ນີ້ກໍຍັງບໍ່ມີໃຜຮູ້ວ່າໄຫຫີນດັ່ງກ່າວແມ່ນຫຍັງກັນແທ້, ມີປະຫວັດຄວາມເປັນມາແນວໃດ ແລະ ມາຕັ້ງຢູ່ທີ່ນີ້ໄດ້ແນວໃດ. ທົ່ງໄຫຫີນໜຶ່ງ ຕັ້ງຢູ່ເຂດບ້ານນາໂອ, ຫ່າງຈາກໂພນສະຫວັນໄປທາງທິດໃຕ້ປະມານ 8 ກິໂລແມັດ. ທົ່ງໄຫຫີນແຫ່ງນີ້ປະກອບດ້ວຍໄຫຫີນທັງໝົດ 334 ໜ່ວຍ ແລະ ໜ່ວຍທີ່ໃຫຍ່ທີ່ສຸດແມ່ນມີນ້ຳໜັກຫຼາຍກວ່າ 10,000 ກິໂລກຣາມ ແລະ ມີເສັ້ນຜ່າໃຈກາງປະມານ 8.14 ແມັດ. ສຳຫຼວດໂດຍອົງການຢູເນສໂກ, ທົ່ງໄຫຫີນດັ່ງກ່າວໄດ້ຖືກສ້າງຂຶ້ນເມື່ອ 2,500 ຫາ 3,000 ປີກ່ອນທີ່ຜ່ານມາ, ໃນສະໄໝທີ່ຍັງບໍ່ທັນມີກົງຈັກທັນສະໄໝ, ຈຶ່ງເຮັດໃຫ້ເປັນທີ່ງຶດງໍ້. ຄົນໃນສະໄໝນັ້ນຂົນຍ້າຍຫີນຈາກບ່ອນຜະລິດຢູ່ບໍລິເວນພູເກັງ ທີ່ມີໄລຍະທາງເກືອບ 10 ກິໂລແມັດ ມາຢູ່ບ່ອນນີ້ໄດ້ດ້ວຍວິທີໃດ? ເປັນປິດສະໜາອັນລຶກລັບ ສ້າງຄວາມປະຫຼາດໃຈໃຫ້ແກ່ບຸກຄົນທົ່ວໄປ ແລະ ນັກຄົ້ນຄວ້ານຳອີກ. ນອກຈາກນັ້ນ, ຢູ່ບໍລິເວນທົ່ງໄຫຫີນທີໜຶ່ງ ຍັງມີຖ້ຳລຶກລັບທາງດ້ານປະຫວັດສາດອີກຫຼາຍແຫ່ງທີ່ໜ້າສົນໃຈ ແລະ ໜ້າສຶກສາຄົ້ນຄວ້າ. ປັດຈຸບັນ, ຢູ່ບໍລິເວນທົ່ງໄຫຫີນທີໜຶ່ງ ແມ່ນມີຫ້ອງຂໍ້ມູນ ແລະ ສະຖານທີ່ຂາຍຂອງທີ່ລະນຶກໃຫ້ແກ່ນັກທ່ອງທ່ຽວໄດ້ແວ່ຊົມຕື່ມອີກ. ທົ່ງໄຫຫີນທີສອງ ຕັ້ງຢູ່ບໍລິເວນບ້ານນາໂຄ ເມືອງຜາໄຊ, ລະຫວ່າງເສັ້ນທາງຈາກໂພນສະຫວັນຫາເມືອງຜາໄຊປະມານ 20 ກິໂລແມັດ, ເປັນອີກແຫຼ່ງທ່ອງທ່ຽວທີ່ມີໄຫຫີນທັງໝົດ 92 ໜ່ວຍ ແລະ ຕົ້ນໄມ້ທີ່ສວຍງາມຢັງຢາຍຢູ່ທົ່ວບໍລິເວນທົ່ງຫຍ້າອັນກວ້າງຂວາງ. ສິ່ງທີ່ເຮັດໃຫ້ບ່ອນນີ້ພິເສດກວ່າທົ່ງໄຫຫີນເຂດອື່ນ ກໍຍ້ອນວ່າມີທາດໜຶ່ງລູກ, ເຊິ່ງຊາວບ້ານເຂດໃກ້ຄຽງເວົ້າວ່າ ທາດດັ່ງກ່າວຖືກສ້າງຂຶ້ນໂດຍຄົນຝຣັ່ງ, ແຕ່ຍັງບໍ່ມີຂໍ້ມູນໃດໆມາຢັ້ງຢືນເທື່ອ. ທົ່ງໄຫຫີນທີສາມ ຕັ້ງຢູ່ບໍລິເວນເຂດບ້ານຊຽງດີ ເມືອງຜາໄຊ, ຫ່າງຈາກໂພນສະຫວັນປະມານ 32 ກິໂລແມັດ ແລະ ມີເນື້ອທີ່ທັງໝົດ 54,138.4 ຕາແມັດ. ທົ່ງໄຫຫີນປະກອບດ້ວຍໄຫຫີນທີ່ຢັງຢາຍຢູ່ທັງໝົດປະມານ 150 ໜ່ວຍ, ພ້ອມທັງມີທິວທັດທຳມະຊາດອັນສະຫວັດສະເຫວີຍ ແລະ ຕົ້ນໄມ້ອັນຂຽວງາມ. ດັ່ງນັ້ນ, ທົ່ງໄຫຫີນແຫ່ງນີ້ຈຶ່ງເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ໄດ້ຮັບຄວາມນິຍົມທີ່ສຸດ ເປັນອັນດັບສາມຂອງແຂວງຊຽງຂວາງ.